ຫ້ອງຖະແຫຼງຂ່າວພາກແລກ ກຳລັງທັບເສລີປະຊາທິປະໄຕລາວ. ສະບາຍດີທ່ານຜູ້ຟັງທີ່ເຄົາລົບທຸກໆທ່ານ. ຂໍເຊີນທ່ານຮັບຟັງຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ຕອບໂຕ້ພັກລັດ ກຽມເລືອກຕັ້ງຈອມປອມ. ຖະແຫຼງການຕອບໂຕ້ພັກລັດ ກຽມເລືອກຕັ້ງຈອມປອມ. ພວກເຮົາ ປະຊາຊົນພັກ ແລະ ກຳລັງທັບເສລີປະຊາທິປະໄຕລາວ ກໍຄືຜູ້ຕາງໜ້າຄົນລາວນອກປະເທດ ແລະ ໃນປະເທດທີ່ຂາດສິດທິເສລີພາບ ໄດ້ອອກຖະແຫຼງການສະບັບນີ້ ເພື່ອຕອບໂຕ້ການກະກຽມເລືອກຕັ້ງແບບປະຊາທິປະໄຕຫວຽດນາມຢູ່ໃນລາວອີກຄັ້ງໃໝ່ ທີ່ພັກລັດກະໃສ່ໃນວັນທີ 30 ເມສາ 2011 ທີ່ຈະມາເຖິງນີ້. ພວກເຮົາເຫັນວ່າ ການເລືອກຕັ້ງແບບຈອມປອມຂອງພັກຜະເດັດການພັກດຽວນີ້ ເປັນການທ້າທາຍ ແລະ ຂົ່ມຂູ່ຕໍ່ສິດທິເສລີພາບຂອງປະຊາຊົນລາວ, ທັງເປັນການຕ້ານຕໍ່ຫຼັກການປະຊາທິປະໄຕຢ່າງຮ້າຍແຮງທີ່ສຸດ. ການເລືອກຕັ້ງຈອມປອມຄັ້ງນີ້ ກໍຄືກັບຄັ້ງທີ່ຜ່ານໆມາ, ພັກລັດກໍຄັດເລືອກເອົາບຸກຄົນຜູ້ທີ່ບອກໄດ້ໃຊ້ຟັງ, ຮັບໃຊ້ຜົນປະໂຫຍດຂອງພັກ ໃຫ້ລົງຮັບສະໝັກເລືອກຕັ້ງ ແລະ ກໍໃຫ້ປະຊາຊົນໄປປ່ອນບັດເອົາຕາມທີ່ພັກສັ່ງ. ຈະໄດ້ຜູ້ໃດກໍແມ່ນຄົນຂອງພັກຄືເກົ່າ. ເມື່ອເຂົ້າເປັນສະມາຊິກສະພາແລ້ວ ກໍມີໜ້າທີ່ຮັບຮອງເອົາກົດໝາຍ ແລະ ລະບຽບການຕ່າງໆ ທີ່ປົກປ້ອງຜົນປະໂຫຍດຂອງພັກ, ກໍຄືການປົກປ້ອງອຳນາດຜະເດັດການນັ້ນເອງ, ບໍ່ແມ່ນປົກປ້ອງຜົນປະໂຫຍດຂອງຊາດຂອງປະຊາຊົນ. ເຖິງແມ່ນພັກລັດຈະໂຄສະນາຊວນເຊື່ອວ່າ ການເລືອກຕັ້ງເອົາຜູ້ແທນຊຸດໃໝ່ນີ້ດີກວ່າເກົ່າ, ມີຄວາມຮູ້ຄວາມສາມາດຫຼາຍກວ່າເກົ່າ, ເປັນຜູ້ມີຄວາມຈົງຮັກພັກດີຕໍ່ພັກ, ຕໍ່ແນວທາງປ່ຽນແປງໃໝ່ຂອງພັກ, ຕໍ່ປະເທດຊາດ ແລະ ຮັບໃຊ້ຜົນປະໂຫຍດຂອງຊາດຂອງປະຊາຊົນຢ່າງແທ້ຈິງປານໃດກໍຕາມ, ແຕ່ມັນກໍເປັນໄປບໍ່ໄດ້, ເພາະມີພັກດຽວຜະເດັດການຄອງອຳນາດ, ປະຊາຊົນຍັງຖືກຕັດສິດທິເສລີພາບ, ບໍ່ມີສິດທິໃນການປ່ຽນລັດຖະບານຂອງຕົນທີ່ສໍ້ສົນ, ສໍ້ລາດບັງຫຼວງ, ຕ້ານຊາດ, ຕ້ານປະຊາຊົນ ແລະ ຕ້ານສາກົນ. ການເຄົາລົບຕໍ່ສິດທິມະນຸດ, ກອງປະຊຸມໃຫຍ່ສະຫະປະຊາຊາດໄດ້ປະກາດໃຫ້ທົ່ວໂລກໄດ້ປະຕິບັດແຕ່ປີ 1948 ຮອດປັດຈຸບັນນີ້ 2011 ພັກລັດກໍຍັງດື້ດ້ານຕ້ານສິດທິເສລີພາບນີ້ຢູ່. ປານນັ້ນອວດອ້າງວ່າ ສປປ ລາວ ມີຄວາມສະຫງົບສັນຕິ. ແຕ່ໃນເມື່ອພັກລັດບໍ່ເຄົາລົບຕໍ່ກຽດສັກສີຂອງຄວາມເປັນມະນຸດແລ້ວ, ຄວາມມີອິດສະຫຼະພາບ, ຄວາມຍຸຕິທຳ ແລະ ຄວາມສະຫງົບສັນຕິທີ່ແທ້ຈິງນັ້ນຈະເກີດຂຶ້ນມາໄດ້ຢ່າງໃດ? ນອກຈາກໃຊ້ອຳນາດຜະເດັດການປາຍປືນ ຄືດັ່ງທີ່ພັກລັດໄດ້ກະກຽມປາບປາມ ຢ້ານມີການລຸກຮືປະທ້ວງຂອງປະຊາຊົນເກີດຂຶ້ນໃນຊ່ວງທີ່ກະກຽມກອງປະຊຸມໃຫຍ່ນີ້ ແລະ ການກະກຽມດັ່ງກ່າວກໍມີແຕ່ພາໃຫ້ເສຍເວລາ ແລະ ເສຍງົບປະມານ, ເພາະການລຸກຮືປະທ້ວງຕໍ່ສູ້ເປັນການຕໍ່ສູ້ທີ່ຮຸນແຮງ ປະເພດມີເຈົ້າບໍ່ມີຂ້ອຍ, ດັ່ງທີ່ຮູ້ເຫັນກັນຢູ່ໃນຕາເວັນອອກກາງ, ໃນອາຟຣິກາ ແລະ ແຫ່ງອື່ນໆ, ຈຶ່ງບໍ່ມີຢູ່ໃນນະໂຍບາຍແກ້ໄຂບັນຫາລາວຢ່າງສັນຕິຂອງພວກເຮົາ. ເພາະບໍ່ແມ່ນຫົນທາງສ້າງຄວາມສາມັກຄີປອງດອງຊາດທີ່ຖືກຕ້ອງ. ເຖິງຄາວແລ້ວທີ່ພັກລັດຕ້ອງອອກມາໂອ້ລົມກັບພວກເຮົາ ແລະ ເຖິງຄາວແລ້ວທີ່ປະຊາຊົນລາວທຸກທົ່ວໜ້າຕ້ອງມີສິດທິເສລີພາບເທົ່າທຽມກັນ. ຈະສັງກັດຢູ່ພັກໃດພັກໜຶ່ງ ຫຼື ບໍ່ໄດ້ສັງກັດພັກ ກໍມີສິດທິສະໝັກເປັນຜູ້ແທນໄດ້ ແລະ ທຸກຄົນກໍມີສິດປ່ອນບັດເອົາຜູ້ແທນຂອງຕົນໄດ້ຢ່າງມີອິດສະຫຼະເສລີ. ເມື່ອບຸກຄົນໃດຖືກເລືອກຕັ້ງໃຫ້ເປັນຜູ້ແທນແລ້ວ, ບຸກຄົນນັ້ນໆກໍຕ້ອງລາອອກຈາກພັກຂອງຕົນ, ເພາະຖືວ່າເປັນຄົນທີ່ປະຊາຊົນໄດ້ເລືອກໃຫ້ເຂົ້າມາຮັບໃຊ້ຜົນປະໂຫຍດຂອງຊາດຂອງປະຊາຊົນແຕ່ຢ່າງດຽວເທົ່ານັ້ນ, ບໍ່ແມ່ນຈະມາຮັບໃຊ້ຜົນປະໂຫຍດພັກຂອງຕົນອີກ. ຜົນປະໂຫຍດຂອງພັກກັບຜົນປະໂຫຍດຂອງຊາດຂອງປະຊາຊົນກໍຕ້ອງແຍກອອກຈາກກັນຢ່າງສິ້ນເຊີງ. ເມື່ອໝົດອາຍຸການຮັບໃຊ້ຊາດ ຮັບໃຊ້ປະຊາຊົນແລ້ວ ຈະກັບຄືນມາຮັບໃຊ້ພັກຂອງຕົນກໍສຸດແລ້ວແຕ່ໃຈ. ອັນນີ້ຄືປະຊາທິປະໄຕທີ່ຖືກຕ້ອງ ໄດ້ຮັບການພັດທະນາມາແລ້ວ, ຊຶ່ງບັນດາປະເທດທີ່ຮັ່ງມີ ແລະ ຈະເລີນສີວິໄລທັງຫຼາຍ ພາກັນເລັ່ງພັດທະນາປະຊາທິປະໄຕໃນຊາດຂອງຕົນໃຫ້ບັນລຸເຖິງຈຸດນີ້, ຈຶ່ງຖືວ່າເປັນປະຊາທິປະໄຕທີ່ຖືກຕ້ອງ ທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ຮັບໃຊ້ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ປະຊາຊົນມີໄຊ, ເສລີປະຊາທິປະໄຕອົງອາດ, ຊາດລາວຈົ່ງຈະເລີນ. ຂໍຂອບໃຈ. ທີ່ທ່ານໄດ້ຮັບຟັງຈົບລົງໄປແລ້ວນັ້ນ ແມ່ນຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ຕອບໂຕ້ພາກລັດກຽມເລືອກຕັ້ງຈອມປອມ. ທ່ານຜູ້ຟັງທີ່ເຄົາລົບ, ສຳລັບວັນນີ້ເຮົາຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ຂໍຄວາມສຸກສະບາຍດີຈົ່ງມີແກ່ທຸກໆທ່ານ. ສະບາຍດີ. ຄວາມໃນໃຈມີຂອງສົ່ງໄປ ເພາະຫ່ວງໃຍພົງພັນລາວທົ່ວທຸກແຫ່ງ ຂໍຮຽກຮ້ອງໃຫ້ສາມັກຄີຮັກແພງ ຢ່າແຕກແຍກແຍກກັນໃຫ້ລາວໂສກາ ຢ່າລືມວ່າຕົນນັ້ນມາຈາກໃສ ເພາະເຫດໃດຈຶ່ງເປັນຄົນສິ້ນອານາ ອັນຊາດລາວນັ້ນເຄີຍຮຸ່ງເຮືອງລືຊາ ຊື່ດັງໂກງໂລກາ ມີມາຫຼາຍຍຸກສະໄໝ. ບັດນີ້ເມືອງລາວຮຽກຮ້ອງຫາເຮົາ ລູກຫຼານລາວທີ່ຟ້າວສ້າງຕົວຕຽມໃຈ ຢ່າເມົາມົວຫຼົງເປີດຫຼິ້ນກິນເກີນໄປ ຊ່ວຍແກ້ໄຂກູ້ໄພຍາມລາວຍາກແຄ້ນ ຕື່ນຂຶ້ນມາ ລຶບຄວາມອິດສາອອກໄປ ຕັດສິນໃຈຮ່ວມມືຮ່ວມໃຈກັນແໜ້ນ ຢ່າໃຫ້ເສຍເມືອງງາມເຂດນ້ຳ